ໄດ້ມາຊ່ອຍຜັກດັນ ໂດຍສະເພາະຖະໜົນຫົນທາງ ອາຈານມາລີເພິ່ນກໍທຸ່ມກັບທາງ ມັນຈຳເປັນອີ່ຫຼີທາງ. ແນວອື່ນນີ້ສະດວກໝົດ ແຕ່ວ່າຖ້າເສັ້ນທາງບໍ່ສະດວກນີ້ ແລ້ວເລີຍ ຕັດເລີຍ ຕັດທຸກສິ່ງທຸກຢ່າງນະ. ດຽວນີ້ຈະວ່າຊ່ອຍກັນນະ ແມ່ອອກເດີ ຊ່ອຍເພິ່ນຖະໜົນຫົນທາງເນາະ ເພາະວ່າເສັ້ນທາງນີ້ ໄປຮອດພຸ້ນເດ້ ເສັ້ນທາງຂຶ້ນພຸ້ນກໍໄດ້ ທາງເສັ້ນນີ້. ສະນັ້ນແປວ່າໃຫ້ຊ່ອຍກັນ ມີຫຼາຍກໍຊ່ອຍ ຜູ້ມີແດ່ ຜູ້ບໍ່ມີກໍຊ່ອຍຜູ້ລະ 10 ລະ 5 2000 3000 ເດີ. ເຮົາໄດ້ຄວາມສາມັກຄີນີ້ ຖ້າເຮົາບໍ່ເຮັດບຸນເຮັດທານນີ້ ບໍ່ໄດ້ມາ ພໍ່ແມ່ຄູບາອາຈານບໍ່ໄດ້ມາ ບໍ່ໄດ້ມາພົບມາພໍ້ແມ່ອອກທາງບ້ານນາຈັນໄຕ ແລະ ບ້ານນາຈັນໄຕ ແມ່ອອກບ້ານນາຈັນໄຕ ກໍຄືຊິບໍ່ເຫັນດອກ ພໍ່ແມ່ຄູບາອາຈານ. ນີ້ແຫຼະ ບຸນນີ້ແຫຼະ ຄືວ່າການນຳທາງເມືອງທາງຫຍັງກໍຍັງດີຄືກັນ ກໍບໍ່ໄດ້ເຮັດບຸນນີ້ ຊິບໍ່ໄດ້ພົບພໍ່ແມ່ຄູບາອາຈານ. ແຕ່ວ່າບຸນນີ້ດຶງມາທຸກຢ່າງ ໜຶ່ງ ດຶງເອົາຄົນຫຼາຍບ້ານຫຼາຍເມືອງຫຼາຍຖິ່ນຫຼາຍຖານມາພົບມາພໍ້ກັນ ຢູ່ຄົນລະເມືອງ ຢູ່ຄົນລະບ້ານ ຢູ່ຄົນລະທີ່ຄົນລະທາງ. ຄັນວ່າເຮັດບຸນແລ້ວ ຜູ້ນັ້ນກໍມາ ຜູ້ນີ້ກໍມາ. ບາງເທື່ອບາງຄົນກໍບໍ່ເຄີຍມາຈັກເທື່ອດອກ ບ້ານນາຈັນໄຕ ແຕ່ວ່າເຮັດບຸນຜ້າປ່າແລ້ວກໍມາ. ເຮັດບຸນນີ້ແຫຼະດຶງມາ ມາພົບມາພໍ້ ມາເຫັນໜ້າເຫັນຕາ ອີ່ຫຍັງພົບພໍ້ກັນ ນີ້ເດ້. ອັນນີ້ຍາທ່ານວ່າ ສິ່ງທີ່ເຮົາໄດ້ຈາກເງິນຄຳ ວັດຖຸປັດໄຈ ສິ່ງເຫຼົ່ານີ້ ຄືເຮົາໄດ້ຄວາມສາມັກຄີເນາະ ໄດ້ສາມັກຄີໜຶ່ງ ພໍ່ແມ່ຄູບາອາຈານໄດ້ມາຢ້ຽມມາຢາມ ໄດ້ມາພົບມາພໍ້ອອກຕົນຍາດໂຍມຊາວບ້ານນາຈັນໄຕ ໄດ້ເຫັນ ບາງເທື່ອພໍ່ແມ່ຄູບາອາຈານນີ້ກໍບໍ່ເຄີຍມາ ວ່າບ້ານນາຈັນໄຕມັນຢູ່ໃສ ໄວ້ນີ້ນະ. ກໍອາໄສເຮັດບຸນນີ້ແຫຼະ ບຸນນີ້ແຫຼະຊິພາມາ ໄກບໍ່ໄດ້ກໍດຶງມາເດ້. ສະນັ້ນຈະວ່າໄດ້ຈາກປັດໄຈ ຄືໄດ້ຄວາມສະໝານສາມັກຄີ ການນຳພາກລັດເພິ່ນກໍລົງມານີ້ເດ້ ມາຮ່ວມເປັນເຈົ້າພາບເຈົ້າສັດທາ ມາເປັນຂວັນກຳລັງໃຈໃຫ້ແກ່ຊາວບ້ານນາຈັນໄຕເຮົາເນາະ. ສະນັ້ນຈະວ່າການເຮັດບຸນເຮັດກຸສົນໃນມື້ນີ້ ຈະຕຸປັດໄຈເງິນຄຳເຫຼົ່ານີ້ ເພິ່ນຈະໄດ້ເອົາໄປສ້າງທາງ ນີ້ກໍຍັງບໍ່ພໍເນາະ ຍັງບໍ່ພໍກໍຝາກໄວ້ທາງການນຳພາກລັດເດີ ຝາກໄວ້ທາງເມືອງຕື່ມ ຫາຊ່ອຍເພິ່ນ ຫາງົບປະມານມາຊ່ອຍ ຊ່ອຍສ້າງຖະໜົນຫົນທາງເນາະ ຝາກໄວ້ທາງການນຳຂັ້ນເມືອງເຮົາ ຫາທຶນຫາຮາວມາຊ່ອຍເພິ່ນຕື່ມ. ນີ້ພໍ່ແມ່ຄູບາອາຈານເພິ່ນກໍເຕັມທີ່ ເຕັມທີ່ຊ່ອຍພັກຊ່ອຍລັດ ຊ່ອຍບ້ານຊ່ອຍເມືອງ ຄືອາຈານມາລີ ຄືຍາທ່ານເວົ້າ ເພິ່ນກໍເຫັນແຫຼະ ສ້າງວັດ ທຸ່ມໃສ່ໃຫ້ກັບວັດໃນພະສາສະໜາ ແລ້ວໄປທຸ່ມໃຫ້ໂຮງຮຽນອີກ ເພິ່ນດຶງທຶນດຶງຮອນດຶງໂຄງການຫຍັງມາຊ່ອຍສ້າງອາຄານ ຈຶ່ງໄດ້ເປັນໂຮງຮຽນມັດທະຍົມສົມບູນ ລູກຫຼານໃນເຂດນີ້ໄດ້ມາເຂົ້າສະດວກ. ແຕ່ກີ້ເດີນທາງໄປພຸ້ນ ໄປເຂົ້າໂຮງຮຽນຢູ່ນາແກ ຢູ່ທາງເລກ 9 ໄກເທົ່າໃດ? ໄລ່ຕັ້ງແຕ່ບ້ານນາຈັນໄຕລົງໄປ ບໍ່ທັນເວົ້າແຕ່ບ້ານກະສົກກະແສນ ບ້ານຫຍັງອີກ ບົກ ບ້ານຫຍັງ ໂພນບົກ ຫີນແຕກ ເຂົ້າໄປ ແຕ່ວ່າເພິ່ນມາສ້າງໃນຈຸດນີ້ ເຂດນີ້ກໍບໍ່ໄດ້ເດີນທາງໄກ ມາເຂົ້ານີ້ໝົດເດ້ ນີ້ແຕ່ວ່າເພິ່ນທຸ່ມເທ ເພິ່ນກໍໄດ້ສ້າງຂົວ ກໍໄດ້ສ້າງແລ້ວ ວັດກໍໄດ້ສ້າງແລ້ວ ໂຮງຮຽນກໍໄດ້ສ້າງແລ້ວ ຂຸດນ້ຳບໍ່ກໍ່ສາລາ ຕາມຄວາມຝັນຂອງທ່ານງອນ ເພິ່ນວ່າຂຸດນ້ຳບໍ່ກໍ່ສາລາ ແຕ່ງມັກຄາໃສ່ເຕົ້າໄປ ສຸກສະບາຍ ຍັງຕ້ອງການ ໂຕນີ້ກໍຊ່ອຍໆກັນເນາະເດີ ຍັງບໍ່ພໍນີ້ ຊຸດໜ້າກໍມັນບໍ່ພໍ ກໍຊິໄດ້ເຮັດມາຊ່ອຍກັນອີກ ເອົາເທື່ອລະໜ້ອຍໄປນີ້ລະເດີ ຂອງຝາກໄວ້ຂອງເພິ່ນຍາດໂຍມທັງຫຼາຍ ເອົາສ່ຳນີ້ເນາະ ໃນທ່ານກໍຊິຟ້າວເດີນທາງກັບເມືອເບິ່ງວຽກອີກ ຕຽມງານຢູ່ທາງວັດໃຫຍ່ມື້ອື່ນເນາະ ຊິເດີນໄປເບິ່ງວຽກທີ່ວັດໃຫຍ່ ຊິເດີນພູມ ອັນນີ້ກໍຂໍຝາກໄວ້ສ່ຳນີ້ເນາະ ຂອບຄຸນຍາດໂຍມ ສະນັ້ນມື້ນີ້ຍາທ່ານໄດ້ມາຮ່ວມທຳບຸນ ເພື່ອລະດົມທຶນຜ້າປ່າ ຍື່ນພອນຈະຕຸປັດໄຈ ເພື່ອຈະໄດ້ປະຕິສັງຂອນບູລະນະຖະໜົນຫົນທາງຢູ່ພາຍໃນບ້ານນາຈັນໄຕ ໃຫ້ສະດວກສະບາຍ ການໄປການມາ ການເດີນສັນຈອນ ບໍ່ວ່າຍາມຟ້າຍາມຝົນ ອັນນີ້ກໍຖືວ່າເປັນບຸນເປັນກຸສົນ ທີ່ຊາວບ້ານເຮົາໄດ້ຮັບອານິສົງຈາກພໍ່ແມ່ຄູບາອາຈານ ທີ່ໄດ້ລະດົມທຶນຮອນມາຊ່ອຍໃນການພັດທະນາຖະໜົນຫົນທາງໃຫ້ສະດວກສະບາຍໃນການໄປການມາ ບໍ່ວ່າຍາມແລ້ງຍາມຝົນ. ອັນນີ້ກໍຖືວ່າຂໍອະນຸໂມທະນາບຸນນຳພໍ່ແມ່ຄູບາອາຈານທຸກໆອົງ ທີ່ໄດ້ເສຍສະຫຼະເງິນຄຳ ເສຍສະຫຼະເວລາ ເສຍສະຫຼະທຸກສິ່ງທຸກຢ່າງ ທີ່ໄດ້ມາຊ່ອຍເອື້ອເຟື້ອສົງເຄາະແກ່ອອກຕົນຍາດໂຍມ ແກ່ຊາວບ້ານເຮົາ. ສະນັ້ນ ສຸດທ້າຍທ້າຍສຸດນີ້ ຍາທ່ານຂໍອ້າງອີງເອົາຄຸນພະພຸດ ຄຸນພະທຳ ຄຸນພະສົງ ແລະກໍຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງໃຫ້ພໍ່ແມ່ຄູບາອາຈານ ແລະກໍອອກຕົນຍາດໂຍມທຸກທ່ານທຸກຄົນ ການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກທຸກໂສກໂລກໄພ ທຸກສິ່ງທຸກປະການ ປາດຖະໜາສິ່ງເປັນໄປໂດຍຊອບປະກອບໂດຍທຳ ຂໍຄວາມປາດຖະໜາເຫຼົ່ານັ້ນຈົ່ງສຳເລັດ ຈົ່ງສຳເລັດ ຈົ່ງສຳເລັດ ທຸກອາດທຸກອົງ ທຸກທ່ານທຸກຄົນເທີ້ນ. ສາທຸ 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 ອະນຸໂມທາມິ. ກໍຂໍຂອບໃຈໃນພະເດດພະຄຸນ ຄວາມເມດຕາຂອງເຈົ້າພາບໃຫຍ່ເນາະ. ໄປກະຖວາຍກັນເທດເນາະ. ເຊີນ ດຣ. ເພັດວິໄລ ມາທາງນີ້ ມາທາງນີ້ ຂຶ້ນມານີ້ກໍໄດ້ເນາະ. ຂຶ້ນມານີ້ເລີຍກໍໄດ້ ອະນຸຍາດໃຫ້ເລີຍ ເພາະວ່າພໍ່ທ່ານມານັ່ງອາສະນະຢູ່ແລ້ວ. ຂຶ້ນມາເທິງເລີຍ ຍັບຂຶ້ນມາ ຍັບຂຶ້ນມາໂລດ ຂຶ້ນມາໂລດ ເພາະພໍ່ທ່ານນັ່ງອາສະນະຢູ່ແລ້ວ. ສາທຸ. ເປັນຕົວແທນໃນການຖວາຍກັນເທດ ຖານະ ດຣ. ເພັດວິໄລ. ຕໍ່ໄປກໍຄົງກະກຽມນ້ຳຢາດ ຜູ້ໃດມີນ້ຳຢາດ ຜູ້ໃດບໍ່ມີກໍບໍ່ຢາດເນາະ ຢາດຢູ່ໃຈເອົາ. ຮັບພອນເດີ ເດີ ຕຽມຮັບພອນ ຢາດນ້ຳທັງເທິງທັງລຸ່ມເດີ. ສຸດທ້າຍແລ້ວນະ. ສະວະລິວະຫາ ປູຣາ ປະລິປູເຣນຕິ ສາຄາລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງຄະປາ ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ. ອິຕິໂຍ ວິວັດສັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍັນຈະໂຄ ທັກຂິນາ ທິນນາ ສັງຄະມິ ສຸປະຕິດຖິຕາ ທີຄະລະຕັງ ຫິຕາຍະ ສັດສານັງ ໂສ ອຸປະກັບປະ ຕິໂສ ຍະຕິທຳໂມຈະ ອະຍັງ ນິທັດສິໂຕ ເປຕະນະ ປູຊາຈະ ກະຕາ ອຸລະລະ ພະລັນຈະ ພິກຂຸນາມະນຸປານິນັງ ຕຸມເມຫິ ປຸນຍັງ ປະສຸຕັງ ອະນະປະກັນຕິ ທຸກຂະປັດຕາຈະ ນິທຸກຂາ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເມຫິ ສຳປະທັງ ປຸນຍະສຳປະທັງ ສັບເພວາ ອະນຸໂມທັນຕຸ. ສາທຸ ສາທຸ. ອິມັງ ທິພາວະລັງ ປະຕິຄະຫາມິ ທຸຕິຍາປິ ສາທຸ ສາທຸ. ອິມັງ ທິພາວະລັງ ປະຕິຄະຫາມິ ຕະຕິຍາປິ ສາທຸ ສາທຸ. ອິມັງ ທິພາວະລັງ ປະຕິຄະຫາມິ ອັນຕະທານິ ມະຍັງ ພັນເຕ ອະວຸສສາມະ ພາຫຸກິຕາມະຍັງ ພາຫຸກະລະນີຍານິ. ສະກາຕຸເມ ກະລະນີຍະ ສາທຸ ສາທຸ ສາທຸ. ໂອກາສະ ໂອກາສະ ກະຕັນຕຸ ເທວະຕາ ສັກກະ ສັກກະຈັງ ອາຣາທະນາ ກະໂລມະ. ທ່ານ ພໍ່ທ່ານໂກ້ງ ພໍ່ທ່ານຄຳໄພ ແມ່ທ່ານຊົນລະສິນ ພ້ອມດ້ວຍຄູບາອາຈານ ແມ່ທ່ານເທດ ອາຈານເທດ ເຄື່ອງສຽງນີ້ກໍຂອງເພິ່ນໄດ໋ ຖວາຍສຽງພ້ອມ ອາຈານໄຊສະໝອນ ອາຈານບຸນເພັງ ອາຈານເອ ອາຈານອິດທິລາດ ຫຼາຍໆອົງ ທັງແມ່ທ່ານອິນ ແມ່ທ່ານຮອງເຈົ້າຄະນະເມືອງ. ຕໍ່ໄປ ກາບພໍ່ທ່ານໃຫຍ່ພ້ອມກັນເດີ. ເອົາ ອະນຸຍາດທາງຍາດໂຍມກາບພ້ອມກັນເລີຍເນາະ. ຂໍອະນຸຍາດກາບ ກາບ ກາບ. ໂອກາສະ ວັນທາມິ ພັນເຕ ສັບພັງ ອະປະຣາທັງ ຂະມາທະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມທິຕັບພັງ ສາມິນາ ກະຕັງ ປຸນຍັງ ມະຍັງ ທາຕະພັງ ສາທຸ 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 ອະນຸໂມທາມິ ວັນທາມິ ພັນເຕ. ກາບພະພຸດທະເຈົ້າ ຂໍກັນກາບເດີ ກາບ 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 ກາບພ້ອມກັນຄົນລະເທື່ອເນາະ. ຂອບບຸນຂອບຄຸນເດີ ພໍ່ແມ່ຄູບາອາຈານ ພະເດດພະຄຸນປະທານ ຍາດໂຍມເຈົ້າພາບເຈົ້າສັດທາເດີ ທຸກໆທ່ານທີ່ເອີ່ຍນາມມາແລ້ວ ການນຳພັກລັດ ທຸກທົ່ວໜ້າທີ່ເອີ່ຍຊື່ ເບື້ອງບໍ່ໄດ້ເອີ່ຍຊື່ເນາະ ໄດ້ບຸນນຳກັນຫຼາຍເດີ ໄດ້ບຸນຫຼາຍໆ ຍາດໂຍມກັບບ້ານຕະຫຼອດປອດໄພ ລົງຂຸມເງິນຂຸມຄຳເດີ ແມ່ອອກ.